ໄປພີ່ນ້ອງໄປ ຂໍໝຸນຮົ້ວກ່ອນບັດນີ້ ໝຸນຮົ້ວ ໝຸນຮົ້ວໝຸນສວນເຂົາເຈົ້າກ່ອນ. ບ່າວລີຈອດລົດໄວ້ນີ້ ຢູ່ຮິມທາງນີ້ ຖອຍລົດເຂົ້າໄວ້. ພໍດີບ່າວລີຜ່ານມາທາງນີ້ພີ່ນ້ອງ ມາແຕ່ບ້ານນາໝາກເກືອ ເມືອງໄຊພູທອງ ແຂວງສະຫວັນນະເຂດ ກໍເລີຍຊິແວະມາຢ້ຽມຢາມເບິ່ງເຂດເຂດໜຶ່ງ. ບໍ່ຮູ້ພີ່ນ້ອງຍັງຈຳຍັງຈື່ກັນໄດ້ບໍ່ ຄືເຂດຂອງແມ່ຄູ ແມ່ຄູກົງໃຈ ແມ່ຄູລ້ຽງດ່ຽວ ເປັນແມ່ລ້ຽງດ່ຽວທີ່ບ່າວລີເຄີຍຊື້ທີ່ດິນໃຫ້ລາວເນາະ ຊື້ທີ່ດິນທີ່ດອນຕອນຫຍ້າໃຫ້ລາວ ແລ້ວກະຫຼັງຈາກຫັ້ນກໍບໍ່ໄດ້ຮັບການຊ່ວຍເຫຼືອອີ່ຫຍັງຕໍ່ເລີຍ ແລ້ວກະບ່າວລີດົນໆຊິໄດ້ມາຢ້ຽມລາວເທື່ອເນາະ. ລາວຫັ້ນຜົວຕາຍ ແຕ່ລ້ຽງລູກໜຶ່ງ ສອງ ສາມ ສີ່ຄົນ ມີລູກພິການອີກຜູ້ໜຶ່ງໄດ໋ພີ່ນ້ອງ. ລາວລ້ຽງລູກພິການນຳພ້ອມຜູ້ໜຶ່ງ ທັງເບິດຫັ້ນສີ່ຄົນ ແຕ່ວ່າທັງສີ່ຄົນຫັ້ນກໍສົມບູນເບິດຢູ່. ຜູ້ໜຶ່ງຫັ້ນພິການວ່າຊັ້ນ ເພິ່ງພາຕົວເອງບໍ່ໄດ້ ຕົວນັ້ນກໍໄດ້ເນາະ. ບ່າວລີກຳລັງມາແຕ່ຊ່ອຍຄົນພິການຫັ້ນແຫຼະ ແລ້ວກໍເລີຍແວະມາຢ້ຽມລາວກ່ອນ ທາງຜ່ານພໍດີ ບໍ່ໄດ້ມາແຕ່ດົນເລີຍ. ມີທາງພະອາຈານເພິ່ນຊື້ທີ່ດິນທີ່ດອນໃຫ້ຕັ້ງແຕ່ດົນໆ ແລ້ວກໍບໍ່ໄດ້ມາເລີຍ ບ່າວລີກໍໄດ້. ມີແຕ່ຫາທາງເຂົ້າກ່ອນ ທາງເຂົ້າຍາກຍາກ. ຊິໝຸນນີ້ແຫຼະບາດນີ້ ໜ້ອຍໜຶ່ງນີ້ພີ່ນ້ອງເອີຍ ໝຸນຮົ້ວນີ້ກ່ອນ. ມັນບໍ່ຄ່ອຍມີທາງເຂົ້າທາງອອກ ເຮືອນລາວກໍໄດ້ ບໍ່ຮູ້ຢູ່ຫຼືບໍ່ ອີກປະເດັນໜຶ່ງ ຈັກວ່າຈັ່ງໃດອັນນີ້. ຫາໝ່ອງເຂົ້າໝ່ອງອອກກ່ອນ. ເຮືອນລາວກໍຢູ່ຮິມທົ່ງນາພີ້ແຫຼະພີ່ນ້ອງເອີຍ ພີ້ ກະຕູບນ້ອຍໆລາວ. ແຕ່ບ່າວລີຊື້ທີ່ໃຫ້ຢູ່ພຸ້ນ ຢູ່ທາງຫຼັງພຸ້ນ. ບໍ່ຮູ້ຮອດໃສແລ້ວ ເຮືອນຊານລາວກໍໄດ້. ມາເບິ່ງກ່ອນ ຢູ່ຢູ່ບໍ່ ຫຼືວ່າແນວໃດ? ສະບາຍດີ. ເອົ້າ ເອີຍ ມາແຕ່ໃສນະຫັ້ນ? ມາແຕ່ຂຸດກະປູບໍ່? ເອີ ກຳລັງພະລຸງພະລັງມາແຕ່ທົ່ງນາ. ສາວຢາກກິນກະປູເພິ່ນວ່າ. ເອີ ເບິ່ງຫາ ຂໍໂທດ. ສະບາຍດີເດີແມ່ເດີ. ເຈົ້າ ເຈົ້າ ສະບາຍດີ. ລູກສາວອັນຜູ້ພິການຢາກກິນກະປູວ່າຊັ້ນເດ້. ໂດຍ. ເອີ ລະໄປຂຸດກໍເພື່ອຊິໄດ້ກໍບໍ່ງ່າຍ. ໂອ້ ໄດ້ຫຼາຍເຕີບ. ເພິ່ນຢາກກິນກະປູ. ໂດຍ. ເລີຍລົງທົ່ງບັດນີ້. ແມ່ນ. ຢູ່ຈັກຄົນຫັ້ນນະເຈົ້າ? ອັນກັບຜູ້ພິການຫັ້ນແຫຼະ ກັບອັນຜູ້ໜຶ່ງໄປເຮັດທາງ. ໄປເຮັດທາງ. ແມ່ນ. ໂອ້ ໂດຍ. ໂອ້ ໂດຍ ໂດຍ ໂດຍ. ຜ່ານມາວຽກທາງນີ້ກໍເລີຍແວະມາຢ້ຽມກ່ອນວ່າເປັນແນວໃດ. ບໍ່ໄດ້ມາໂປດແຕ່ດົນແລ້ວພີ່ນ້ອງ ເທົ່າໃດເດືອນແລ້ວ ບໍ່ໄດ້ມາຫາລາວ. ຜູ້ນີ້ກໍຢູ່ໃນ ຈ້າເອ ສະບາຍດີ. ສະບາຍດີ. ເອີ ໂດນຂັງໄວ້ຢູ່ໃນເລີຍບໍ? ຜູ້ນີ້ກໍພິການຄືກັນພີ່ນ້ອງເອີຍ. ແມ່ນ. ບ່າວລີມາແຕ່ມອບເຄື່ອງຂອງໃຫ້ຄົນພິການຫັ້ນ ກໍມາເບິ່ງນ້ອງເພິ່ນນີ້ ນີ້ກໍພິການຄືກັນອີກ ນີ້ກໍໄດ້. ເປີດດູ ໃຫ້ແມ່ເປີດທາງນີ້ເນາະ ໄດ້ບໍ່ທາງນີ້? ໄດ້ບໍ່? ຮະ? ເອົາທາງນີ້ລັອກບໍ່? ຫຼືວ່າປິດ ມັນປິດຍາກແລ້ວກໍຢ່າ ມັນບໍ່ເປັນຫຍັງ. ເອີ ເພິ່ນວ່າ ໂອ້ ເຂົາບໍ່ຢາກອັນຊີ້ນໝູເພິ່ນວ່າ. ຢາກກິນກະປູ. ອັນນີ້ຄືເຮືອນລາວຢູ່ປັດຈຸບັນ ພີ່ນ້ອງ ລາວຢູ່ທີ່ດິນເຂົາເຈົ້ານະ ຢູ່ທີ່ດິນເຂົາເຈົ້າແຫຼະ ທີ່ດິນພີ່ນ້ອງຫັ້ນແຫຼະ. ແລ້ວກະບ່າວລີໄດ້ມາຖ່າຍຄລິບລາວຄລິບໜຶ່ງແຕ່ກ່ອນ ແລ້ວກະເລີຍໄດ້ມີໂອກາດໄປຊື້ທີ່ດິນໃຫ້ລາວຢູ່ພຸ້ນ ແລ້ວກະມີລູກສິດລູກຫາຊ່ອຍລາວໄດ້ຈຳນວນໜຶ່ງ ແລ້ວກະຊື້ເສົາມາ ໄດ້ຕັ້ງເສົາຕັ້ງຫຍັງແລ້ວຢູ່ພຸ້ນ ເກັບເທື່ອເລັກເທື່ອໜ້ອຍນະ. ລາວເປັນຄູ ເຄີຍສອນຢູ່ທາງເມືອງພີນພຸ້ນແຫຼະ ມີລູກສິດລູກຫາເຫັນໃນຄລິບ ແລ້ວກໍເລີຍເພິ່ນສົ່ງເງິນມາຊ່ອຍລາວ ຊ່ອຍລາວໂດຍຕົງເລີຍນະ ໂອນເຂົ້າບັນຊີລາວເລີຍ ແລ້ວລາວກໍເກັບເລັກປະສົມໜ້ອຍໄດ້ມາຕັ້ງເສົາຕັ້ງຫຍັງ. ຈັກໜ້ອຍຊິພາລາວຍ່າງໄປເບິ່ງ ໃຫ້ລາວພາຍ່າງໄປເບິ່ງວ່າໄປຮອດໃສຈັ່ງໃດແລ້ວເຮືອນຊານລາວ. ອັນນີ້ຄືເຮືອນລາວຢູ່ປັດຈຸບັນເນາະພີ່ນ້ອງເນາະ ຢູ່ກັບລູກສີ່ຄົນ ໜຶ່ງ ສອງ ສາມ ສີ່ ແລ້ວກໍຫ້າທັງລາວ. ລາວບໍ່ມີຜົວ ຜົວຕາຍວ່າຊັ້ນດອກເນາະພີ່ນ້ອງເນາະ. ຢູ່ຮິມທົ່ງນີ້ເລີຍລາວກໍໄດ້ ເປັນເຮືອນຫຼັງນ້ອຍໆ ກະຕູບ ເປັນກະຕູບນະວ່າຊັ້ນຊະ. ພີ່ນ້ອງເອີຍ ພໍດີເພິ່ນຊິໃຫ້ລາວລົງລົດມາບໍ່? ເພິ່ນຄ່ອຍມາໄດ້ຢູ່ເນາະ. ຢາກເຫັນ ຢາກໃຫ້ FC ເບິ່ງແດ່ ບໍ່ໄດ້ເຫັນແຕ່ດົນລະ. ສະບາຍດີເດີນ້ອງເດີ ສະບາຍດີ. ຜູ້ນີ້ຜູ້ລູກກົກລາວ ພີ່ນ້ອງ ແມ່ນບໍ່ເຮີ? ຜູ້ກົກຜູ້ນີ້ບໍ່? ໂດຍ ໂດຍ. ອ້າຍກໍລືມແຫຼະ. ຄ່ອຍໆມາ ຄ່ອຍໆ ຄ່ອຍໆ ຄ່ອຍໆ. ແຕ່ວ່າເພິ່ນ ແຕ່ວ່າລາວຄານໄດ້ຜູ້ນີ້ ໄປໄດ້ບໍ່ຫາ ໄດ້ບໍ່ ໄດ້ບໍ່? ຄານ ຄ່ອຍໆ ເອີຍ ທຳມະຊາດເພິ່ນວ່າ. ໂດຍ ໂດຍ. ເຖິງຢູ່ບໍ່ເນາະ? ມາເບິ່ງດູ ມາເບິ່ງດູ ມາເບິ່ງດູ. ສະບາຍດີເພິ່ນແມ່ລູກ. ສະບາຍດີ ສະບາຍດີ. ຈະກິນກະປູຊະບໍ່? ໂດຍ. ໄປ ຄັນຂຶ້ນລົດ ໄດ້ຢູ່ບໍ່? ໄດ້ ມາເບິ່ງດູ ມາເບິ່ງດູ. ແຕ່ວ່າລາວຍັງໄປໄດ້ນີ້ຜູ້ນີ້ ພີ່ນ້ອງເອີຍ. ຜູ້ກີ້ນີ້ລະຕິດເລີຍ ພຸ້ນນະ ໄປບໍ່ໄດ້ເລີຍ. ອັນນີ້ຢູ່ບ້ານໃດ? ນາໝາກເກືອ. ໂດຍ. ຜູ້ຍິງສອງຄົນ. ແມ່ນ ໆ. ພໍຮູ້ຢູ່ເນາະ. ຮູ້ແຫຼະ ຂອງອັນໄປເຮັດວຽກນຳເລື້ອຍ. ໂອເຄ ໂອເຄ. ໂຄງການໂອກາດເດ້. ໂດຍ ໂດຍ ໂອເຄ. ຄ່ອຍໆ ຄ່ອຍໆ ໄດ້ບໍ່? ຄ່ອຍລົງ ຄ່ອຍລົງ. ຢ້ານ. ຢ້ານ. ຕ້ອງໃຫ້ລາວລົງເອງບໍ່? ໄດ້ຢູ່ເນາະ. ໂອ້ ເພິ່ນເອງເພິ່ນໄດ້. ໄດ້ກະບໍ່ປານໃດ ຕ້ອງຊ່ວຍເດ້. ພະຍຸງນຳນີ້. ໂດຍ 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 ໂດຍ. ໂອເຄ ໃຈເຢັນໆ ໃຈເຢັນໆ ບໍ່ຟ້າວ. ໂອ້ ໂອ້ ຄົນເກັ່ງ. ລົດເຂັນອັນນີ້ຜູ້ໃດຊື້ໃຫ້ຕອນນີ້ເຈົ້າ? ໂຄງການໂອກາດເດ້. ຊ່ວຍເຫຼືອນີ້ ມີແມ່ເລີຍ. ໂອເຄ ໄປໄດ້ເນາະ. ໂອເຄ ຄັນຜູ້ດຽວເຈົ້າໄດ້ບໍ່? ເຈົ້າມາຜູ້ດຽວໄດ້ບໍ່? ລອງເບິ່ງດູ ໃຫ້ລອງດູຄັນ ໄປບ່ອນພຸ້ນກ່ອນ. ອັນນີ້ດິນຊາຍອັນນີ້. ຕ້ອງດິນລຽບໆແດ່ນະ ລາວຈັ່ງໄດ້. ໂອ້ໂກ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 . ໂອເຄ. ອ່ະ ປັ່ນໄປເດີລູກ. ລອງປັ່ນໃຫ້ຂ້ອຍເບິ່ງດູ. ໄດ້ຢູ່ບໍ່? ໄດ້ ພໍປານນັ້ນແຫຼະ. ບໍ່ມີແຮງແລ້ວເດ້ເນາະ. ບໍ່ໄດ້ແຮງ. ຄັນວ່າທາງລຽບໆໄປດີນະ ຊິໄດ້ຢູ່. ແມ່ນ. ທາງຢາງບໍ່ ທາງຄອນກຣີດອີ່ຫຍັງຊີ້ນະ. ແຕ່ວ່າອັນນີ້ລາວບໍ່ໄດ້. ບໍ່ໄດ້ແລ້ວ ລາວບໍ່ ບໍ່ໄດ້ບໍ່? ໂດຍ. ບໍ່ໄດ້ແລ້ວມັນເມື່ອຍເຮີ້ຍ ບໍ່ເປັນຫຍັງ. ພີ່ນ້ອງເອີຍ ຜູ້ນີ້ຜູ້ກົກເນາະ. ໂດຍ. ຜູ້ກົກ ແລ້ວກະຜູ້ນັ້ນຜູ້ຕໍ່ຈາກຜູ້ນີ້. ແມ່ນ. ແລ້ວກະມີຜູ້ຊາຍຜູ້ໜຶ່ງ ແລ້ວກະ ແມ່ນ ຜູ້ຍິງຜູ້ໜຶ່ງນະ ລູກແມ່ລາວ. ແມ່ນ. ສອງຄົນຫັ້ນໄປ ອັນ ໄປເຮັດທາງ ໄປເຮັດທາງ. ມາເລີກແລ້ວບໍ່? ໄປເບິດສອງບໍ່? ຜູ້ໜຶ່ງກໍໄປຕ່າງຫາກ. ອັນຜູ້ນີ້ອັນໄປເຮັດທາງຄອນກຣີດນຳບ້ານ ແລ້ວກໍຫາກັບມາ ແລ້ວຜູ້ໜຶ່ງນີ້ອາດຈະເປັນຜູ້ເທິງບໍ່ລູກ? ລາວຂຶ້ນໄປອະນາໄມທີ່ພຸ້ນບໍ່? ຢ່າແລ້ວ ບໍ່ເປັນຫຍັງ ຖາມຂ່າວຊື່ໆດອກ. ໜາວວັນນີ້ເຮີ້ຍ. ຜູ້ນີ້ລະແຂ້ງລາວ ເບິ່ງ ໃຫ້ອ້າຍເບິ່ງນີ້ ໃຫ້ອ້າຍເບິ່ງນີ້. ເຈົ້າຢືດອອກມາໄດ້ບໍ່ແຂ້ງເຈົ້າ? ບໍ່ໄດ້ເນາະ. ເບິ່ງ ຂໍໂທດເດີ ຂໍໂທດເດີ. ຕົວນີ້ລະມັນ ເຈົ້າຕີງໄດ້ບໍ່? ບໍ່ໄດ້ຄືກັນອີກ. ຕີງແລ້ວກໍເຈັບ ຕີງແລ້ວກໍເຈັບ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ແຕ່ມືໄດ້ ມືໄດ້ ມືໄດ້ ມືໄດ້ຢູ່. ຕີຄົນກໍໄດ້ມືນີ້ເນາະ. ບໍ່ໄດ້. ເອີຍ ພີ່ນ້ອງ ເປັນຫຍັງຈຶ່ງຢາກກິນກະປູ? ມື້ເຊົ້ານີ້ກິນເຂົ້າກັບຫຍັງມື້ເຊົ້າ? ມື້ເຊົ້າກິນເຂົ້າກັບຫຍັງ? ກັບຊີ້ນ. ກິນເຂົ້າກັບຊີ້ນ. ຈັກປີແລ້ວປີນີ້? 4 ປີ. 4 ປີຄືໃຫຍ່ແທ້. 19. 19. 4 ປີ 4 ປີບັກໃຫຍ່ໆໜຶ່ງ. ໂອ້ 19 ປີແລ້ວເພິ່ນເນາະ. ໂອ້ ໂອເຄ. ປ້າໄປເບິ່ງເຮືອນແດ່ ຮອດໃສແລ້ວເຮືອນຊານເຈົ້າ? ຍູ້ຜູ້ນີ້ໄປນຳກໍໄດ້ ປ້າໄປນຳກັນ ໄປ. ຢາກໄປເບິ່ງ ຢາກເຫັນຮອດໃສແລ້ວ ມັນຊິຄ່ຳແຫຼະ ຈັກໜ່ອຍຊິເມືອປະ. ໄປ ຍູ້ໄປ. ເອີຍ ພີ່ນ້ອງເອີຍ. ມີຄົນຊ່ອຍພະຍຸງໄປ. ເບິ່ງແມ່ເຮົາຂໍອັນໃສ່ໄມແດ່. ໂດຍ. ຈັ່ງຊີ້ມັນຊິບໍ່ໄດ້ຍິນ. ໃສ່ນີ້ກໍໄດ້ເດີ ຂໍໂທດເດີ. ໂດຍ. ໂອເຄ ໄປ ແລ້ວ ມາ ຈຳບໍ່ໄດ້ວ່າມາລ່າສຸດມື້ໃດ ແຕ່ວ່າກໍດົນເຕີບແລ້ວແຫຼະ. ໂດຍ ແຕ່ທ້າຍ 2024 ເນາະ ປະມານນັ້ນ ແຕ່ປີກາຍນີ້ ເອົາ ເວົ້າງ່າຍໆກໍໄດ້. ແມ່ນ ກໍຢູ່ ກໍວ່າຊິເທພື້ນເຮືອນ ກໍເລີຍວ່າ ອັນເພິ່ນເຮັດຄອນກຣີດຢູ່ບ້ານ ກໍເລີຍວ່າເງິນດັ່ງກ່າວນັ້ນ ແລ້ວກໍເອົາໄປເຮັດຄອນກຣີດນຳເພິ່ນ. ໂອ້ ສາມັກຄີກັນ ສົມທົບເພິ່ນ. ໂດຍ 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 ສົມທົບເພິ່ນ ແລ້ວກໍຢຸດສາກ່ອນວ່າຊັ້ນເດ້ລູກ. ອັນເຮົາສາມັກຄີເຮັດອັນທາງນຳເພິ່ນກ່ອນ. ກໍເລີຍບໍ່ໄດ້ເທຫັ້ນນະ. ກໍ່ລະບໍ່? ໂດຍ ກໍ່ໄດ້ສ່ວນໜຶ່ງ. ກໍ່ທາງຫຼັງກ່ອນ. ແມ່ນ ຊິລຸກຂຶ້ນຢູ່ຫັ້ນກ່ອນ. ໂອ້ ແລ້ວກໍລູກຊາຍນີ້ແຫຼະກໍ່ນັ້ນນະ ສອງເອື້ອຍນ້ອງ. ໂອ້ ກໍ່ເອງອັນນີ້ຫັ້ນ. ໂດຍ. ໂອ້ ສີມືດີແທ້ນະ. ເອົາດິນຊາຍມາລະ ດິນຊາຍມາກະຫີນມາແດ່. ໂດຍ ພີ່ນ້ອງ ອັນນີ້ເປັນທີ່ດິນທີ່ບໍລິຊື້ໃຫ້ລາວແຕ່ກ່ອນແຫຼະ. ໂດຍ. ລາວມີລູກສິດລູກຫາຊ່ອຍລາວແຫຼະ ລາວກໍເລີຍໄດ້ຕັ້ງເສົາເທຄານ ແລ້ວກະມີເງິນລາວເອງຫັ້ນແຫຼະ ເລັກໆນ້ອຍໆ ແລ້ວກະຊື້ມາຕື່ມໃສ່ ແລ້ວກະກໍ່. ບໍລິມາແຕ່ກີ້ຍັງບໍ່ທັນໄດ້ກໍ່ຊ້ຳ ມາບັດນີ້ພັດກໍ່ແລ້ວ ພີ່ນ້ອງ. ລາວກໍ່ສ່ວນຫຼັງກ່ອນ ເຮັດຊ່ຳມີນະ ວ່າແລ້ວກໍໄດ້ ກໍ່ພໍໄດ້ຢູ່ ແລ້ວກໍຄັນມີກໍຕໍ່ຕົວທາງຫຼັງອອກມາອີກ ຕໍ່ເທີບທາງຫຼັງມາອີກ. ໂອເຄ. ໜາວບໍ່? ຂ້ອຍຄືບໍ່ໄດ້ໜາວປານໃດ. ທຳມະດາລູກ. ອັນ ອ້າຍສະລັອກມ້ຽນລະບໍ່? ໂດຍ ລະວ່າ. ຍັງ ໂຕຫຼັງຄານີ້ເດ້ແມ່ ໃຜຊ່ອຍໂຕນີ້? ຫຼັງຄານີ້ບໍ່? ຕ້ອງໄດ້ຈ້າງເພິ່ນໂຕນີ້. ອັນຫາເຂົາເຈົ້າເຮັດໃຫ້ ເຂົາບໍ່ຈ້າງລະມັນແພງຫັ້ນນະ ຫາພີ່ນ້ອງເຮັດໃຫ້. ໂດຍ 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 ກັບອັນເງິນບ່າວນ້ອຍມາປະກອບສ່ວນເດ້ລ້ານໜຶ່ງ. ໂອ້ ໂດຍ ກັບເງິນທີ່ວ່າໄດ້ມາຈາກເງິນເດືອນຈຳນວນໜຶ່ງ ແລ້ວກະເງິນທີ່ວ່າທຳງານໄປແດ່. ໂອເຄ ເຈົ້າ. ອັນຈັ່ງໄດ້ຫຼັງຄາ ແລ້ວກັບອັນກໍ່ຂຶ້ນຈັ່ງຊີ້. ອັນສັງກະສີລາວກໍໃສ່ສັງກະສີໂຕທຳມະດາເນາະ. ແມ່ນ ທຳມະດາກ່ອນ ເພາະວ່າເຮົາມີປະມານນີ້ເດ້. ໂອເຄ ໂອເຄ. ເຈົ້າ. ສັງກະສີທຳມະດານີ້ ແລະ ຊຸມກໍ່ນີ້ ຊຸມນ້ອງໆເພິ່ນຊ່ອຍກັນກໍ່ເອງ. ໂດຍ ສອງເອື້ອຍນ້ອງ. ໂອ້ ກໍ່ຂຶ້ນ ເທຄານເທຫຍັງກໍແມ່ນເບິດເລີຍ. ແມ່ນ. ໂອ້ ແມ່ນເບິດເລີຍ ຊ່າງຈຳເປັນ. ສີມືດີເດ້ ໄດ້ຢູ່ເດ້ ຊ່າງຈຳເປັນ. ເພາະວ່າ ວ່າຈັ່ງໃດລູກ ເຮົາຊິກໍ່ໄດ້ ໂອ້ຍ ລອງ ເຈົ້າ ລອງເບິ່ງກ່ອນ ເພິ່ນວ່າ. ໄດ້ຢູ່ ໄດ້ແຫຼະນີ້ກະ ສຶກສານຳໂທລະສັບໄປນຳເດ້. ເກັ່ງ ເຕີບເດ້ ສຶກສານຳໂທລະສັບ. ໂດຍ ປະຕູນີ້ລາວກໍເຮັດຕົວນີ້ເອົາ. ແມ່ນ. ໃສ່ ຕົວນີ້ຊົ່ວຄາວກ່ອນ. ສັງກະສີເອົາ. ຖ້າເປັນເຮືອນໃຫຍ່ເຮົາຈັ່ງວ່າໄມ້ວ່າຊັ້ນເດ້. ເຈົ້າ. ອັນຄວາມຄິດຫັ້ນນະ ອັນແຜນຫັ້ນນະ ປະມານນີ້. ອັນ ເພາະວ່າອັນນີ້ມັນບໍ່ທັນໄດ້ມີວົງກົບເດ້ ຕົວນີ້ກໍບໍ່ມີ ຕົວນີ້ກໍບໍ່ມີ ຫາກແຕ່ວ່າເງິນດັ່ງກ່າວນັ້ນກໍກະກຽມໄວ້ແລ້ວ ຫາກແຕ່ວ່າຢາກຊ່ອຍບ້ານເດ້ ຢາກຊ່ອຍບ້ານເຮັດຄອນກຣີດໄປນຳວ່າຊັ້ນເດ້. ມັນຫຼາຍວຽກຫຼາຍງານ ສ່ວນລວມຕົວນັ້ນເນາະ. ໂດຍ. ຂອງສ່ວນລວມ ຕະກີ້ວ່າຊິເທພື້ນນີ້. ແມ່ນ ເທພື້ນວ່າຊັ້ນເດ້ ເທພື້ນແລ້ວ ແລ້ວກໍຊິເອົາວົງກົບມາ ເອົາວົງກົບມາ ແລ້ວກໍຊິກໍ່ຂຶ້ນ ຫຼັງຈາກກໍ່ຂຶ້ນແລ້ວ ແລ້ວກໍຕົວນີ້ຫັ້ນຊິອັນໂບກຕຳຫຼັງຫັ້ນນະ ປະມານນັ້ນ ແລ້ວກໍຊິຂຶ້ນຢູ່ພີ້ກ່ອນ ເພາະວ່າບ່ອນຢູ່ລະມັນກະປວກຂຶ້ນເບິດແລ້ວ. ໂອ້. ໂດຍ ປະມານນັ້ນ ເພາະວ່າວຽກກໍຫຼາຍແດ່ ເພາະວ່າ ຫຼາຍແຫຼະເນາະ ວຽກບ້ານການ ແລ້ວອັນນີ້ແຫຼະ ທາງບ້ານເພິ່ນເຮັດຄອນກຣີດ. ແມ່ນ. ເຮັດຖະໜົນຄອນກຣີດ ກໍເລີຍເອົາເງິນຊິເທພື້ນນີ້ໄປຊ່ອຍພຸ້ນກ່ອນ. ແມ່ນ ແມ່ນ ແລ້ວກໍຫຼາຍຢ່າງແດ່ເນາະ ວຽກບ້ານການເຮືອນ. ໂດຍ. ເຈົ້າ. ທັງໆທີ່ລາວນີ້ກໍບໍ່ໄດ້ມີນະ ແຕ່ວ່າຢາກຊ່ອຍກ່ອນ ຊ່ອຍສ່ວນລວມກ່ອນ ສ່ວນລວມກ່ອນ. ເບິ່ງກ່ອນ ຕົວນີ້ ຕົວນີ້ເປີດອອກຫ້ອງນ້ຳ ຫ້ອງນ້ຳ ຫ້ອງນ້ຳຍັງບໍ່ທັນເຮັດໄດ້ເທື່ອ ເພາະວ່າອາໄສທີ່ວ່າສັງກະສີແຕ່ພຸ້ນ ລະມາຢາກໃສ່ຫ້ອງນ້ຳນີ້ ປະມານນີ້. ໂດຍ ໂດຍ ຫ້ອງນ້ຳລາວ ຫ້ອງນ້ຳເພິ່ນມີດິນແຖມຫ້ອງນ້ຳນະພີ່ນ້ອງ ຫ້ອງນ້ຳເກົ່າ ແຕ່ວ່າມັນກະໃຊ້ໄດ້ຢູ່ ຫ້ອງນ້ຳລາວກໍໄດ້. ແມ່ນ ໃຊ້ໄດ້. ແລະບລັອກນີ້ແມ່ນລາວວ່າ ຫ້ອງແມ່ນລາວວ່າ ແມ່ນ ຕົວນີ້. ແມ່ນ ເຫຼືອຈັກຮ້ອຍນີ້ເຈົ້າ? ລວມທັງເບິດລະແມ່ນວ່າປະມານ 300 ບໍ່ລະ? 400 400 ບໍ່? ບໍ່ຮອດຕົວນັ້ນເນາະ ລະລວມທັງເບິດທີ່ເອົາມາເປັນ 500 ແມ່ນບໍ່? 500 ເຈົ້າ 500. ປະຕູປະຕີນີ້ກໍນ້ອງເພິ່ນໃສ່ເອງນີ້ກໍໄດ້. ອັນຫາເຂົາເຈົ້າມາໃສ່ໃຫ້. ໂອເຄ. ຫາເຂົາເຈົ້າມາໃສ່ໃຫ້ບໍ່ເປັນເດ້. ແຕ່ວ່າຊຸມກໍ່ນີ້ແມ່ນນ້ອງເພິ່ນກໍ່ເອງເບິດເລີຍເນາະ. ເຈົ້າ ເຈົ້າ. ຖືວ່າກໍ່ເກັ່ງເຕີບ ພີ່ນ້ອງ. ເດືອນປາຍ. ເດືອນປາຍ. ແມ່ນ. ເດືອນປາຍເຮັດເບິດນີ້. ເຈົ້າກ່ອນແຫຼະ. ໂດຍ. ໃຊ້ປະມານເດືອນປາຍ ອາໄສວັນເສົາວັນອາທິດ. ເລີກໂຮງຮຽນ. ຮຽນແດ່ເນາະ ເຈົ້າກໍໄດ້ເນາະ. ແມ່ນ. ເຂົ້າໂຮງຮຽນ ເລີກຈາກໂຮງຮຽນນຳແດ່ ຄືວ່າເຮັດ. ໂດຍ. ແລ້ວກໍວັນເສົາວັນອາທິດ ແລ້ວກໍດຳເນີນຕໍ່. ທັງຮຽນແດ່. ແມ່ນ. ເລີກຮຽນມາຈັ່ງເຮັດ. ຖ້າວ່າມື້ໃດມີວຽກບ້ານ ເຂົາເຈົ້າເປັນງານຄົນຕາຍບໍ່ ອີ່ຫຍັງບໍ່ ເຂົາເຈົ້າກໍຈະໄປຊ່ອຍ. ຊ່ອຍວຽກບົດບ້ານກ່ອນ ແລ້ວກໍຊິບໍ່ໄດ້ເຮັດນະ. ປະມານນັ້ນ. ກໍພໍໄດ້ຢູ່ກ່ອນ ລາວກໍໄດ້ ໂດຍ ພີ່ນ້ອງກໍໄດ້ແລ້ວນີ້. ຫາກແຕ່ວ່າພາຍຸຂຶ້ນເດືອນ 4 ເປັນໄປບໍ່ໄດ້ດອກ ໝົດງົບກ່ອນລະ ໝົດງົບກ່ອນລະ. ອັນນີ້ຫັ້ນຊື່ເດັກນ້ອຍມາຮຽນນຳ. ມາຮຽນພິເສດສູ່ເພິ່ນ. ຢູ່ນີ້ບໍ່? ໂດຍ. ລູກຫຼານວ່າບໍ່ເປັນໜັງສືວ່າຊັ້ນ ບໍ່ເປັນ ອ່ານບໍ່ເປັນວ່າຊັ້ນນີ້ ຢາກຮຽນນຳ ກະເຂົາເຈົ້າມາຮຽນນຳແຕ່ລະມື້ຫັ້ນນະ 4 ໂມງປາຍ ຫາ 5 ໂມງເຄິ່ງ ແມ່ນສອນສູ່ເພິ່ນ. ໂອ້ ໂດຍ ມານັ່ງຮຽນຢູ່ນີ້. ແມ່ນ ມານັ່ງຮຽນນີ້ກໍບໍ່ໄດ້ເວົ້າເຖິງວ່າຫຼວງຫຼາຍດອກ ເອົາເດືອນໜຶ່ງ 200,000 ເດ້ ປະມານນັ້ນ ລູກຫຼານນີ້. ໂອ້ ໂອເຄ. ໄດ້ເງິນດັ່ງກ່າວນັ້ນມາແລ້ວກໍໄປຊື້ບລັອກແດ່ ເບິດເດືອນມາແລ້ວກໍໂຮມກັນ ໂຮມກັນ ແລ້ວກໍໄປຊື້ບລັອກ ແລະ ຫຼາຍຢ່າງ ດິນສອງດິນຊາຍອີ່ຫຍັງກໍແພງເບິດເດ້ ທຸກຢ່າງຕ້ອງໄດ້ແພງວ່າຊັ້ນ. ໂດຍ ໂດຍ ແຕ່ວ່າພື້ນນີ້ລາວປັບເບິດແລ້ວ. ປັບໄດ້ ກໍຊິເທົ່າວ່າໄດ້ລະດັບແລ້ວ ເບິ່ງຊົງນີ້ ມີແຕ່ຕຽມເທເນາະ ເທກໍຊິເທເອງລາວວ່າ ນ້ອງໆເພິ່ນນີ້ຊິເທບໍ່ ຫຼືວ່າຫາກັນ? ກໍຍັງບໍ່ທັນໄດ້ວ່າ ຄັນຍົກຕົວຢ່າງວ່າເທນີ້ ມັນ ຖ້າວ່າງົບຫຼາຍແລ້ວກໍງົບບໍ່ລະ ງົບຫຼາຍແລ້ວແມ່ນວ່າຊິບໍ່ມີຄວາມສາມາດ ມີແຕ່ວ່າອາໄສແບບວ່າ ໂອ້ ໄປຫາອັນພີ່ນ້ອງຜູ້ທີ່ເຄີຍເທຫັ້ນ ແລ້ວມາຊ່ວຍອັນຈຸນີ້. ເຈົ້າ. ແຮງງານແມ່ນຕົວນີ້ ແລ້ວເອົາເງິນໃຫ້ເພິ່ນກິນນ້ຳກິນໃນຫັ້ນນະ ລັກສະນະແບບວ່າຂໍແຮງງານເພິ່ນຫັ້ນນະ ອັນໃນແຜນຫັ້ນນະ. ໂດຍ ໂດຍ ຊິວ່າຈ້າງເຮົາພັດບໍ່ມີເງິນປານນັ້ນເນາະ. ໂດຍ ບໍ່ມີເງິນປານ ປະມານນັ້ນ ບໍ່ມີ. ແຕ່ວ່າເຂົາເຈົ້າມາເບິ່ງນີ້ 5,000 ເຂົາເຈົ້າວ່າ ເທພື້ນນີ້ໄດ໋. ແມ່ນ ແລະລູກວ່າ ແມ່ເອີຍ ອັນຄຳວ່າ ຖ້າວ່າເຮົາໄດ້ເງິນຫັ້ນນະ ມີແຕ່ວ່າຫາເພິ່ນ ເອົາເງິນໃຫ້ເພິ່ນຈຳນວນໜຶ່ງແລ້ວ ແຮງງານແມ່ນໄທຂ້ອຍ ເພິ່ນວ່າ ອັນສອງອ້າຍນ້ອງຫັ້ນນະ ຈຶ່ງເທພື້ນ ເທພື້ນຕົວນີ້ແລ້ວ ແລ້ວຕົວນີ້ແລ້ວ ຮຽບຮ້ອຍແລ້ວ ແລ້ວກໍຊິດຳເນີນການຕົວນັ້ນຕາມແຜນ. ສະເພາະໃນນີ້ບໍ່ ເພິ່ນວ່າ 5,000 ນະ? ແມ່ນ. ສະເພາະທາງໃນນີ້ເນາະ. ແມ່ນ. ສະເພາະທາງໃນ ທາງໃນນີ້ແຫຼະ. ທາງໃນນີ້ແຫຼະ ໂອເຄ 5,000 ຫັ້ນນະ. ໂດຍ ໂດຍ. ປະມານນັ້ນ. ມື້ດຽວກໍແລ້ວແຫຼະ ເທພື້ນ ບໍ່ຮອດມື້ ແມ່ນ ເຈົ້າເອົາໄປເອົາມາ. ແມ່ນລະ. ມື້ດຽວກໍແລ້ວ. ມັນງານເໝົາຕົວນີ້ມັນ ແມ່ນ. ຈັກຊິເວົ້າແນວໃດ ແມ່ນ ກໍໄດ້ເງິນງ່າຍຢູ່ເດ້ ຄັນວ່າເວົ້າແລ້ວກໍໄດ້. ແມ່ນ. ພີ່ນ້ອງ ເຮັດບໍ່ພໍມື້ໄດ້ 5,000 ບາດ. ບໍ່ພໍດອກ ເນາະ ເພາະວ່າມັນບໍ່ໄດ້ກວ້າງປານໃດ. ເທໜ້ອຍດຽວ ສົມມຸດວ່າຫັ້ນນະ. ແມ່ນ. ເຂົາເຈົ້າວ່າ ເຂົາເຈົ້າເທພື້ນນີ້ເອົາອັນນີ້ 5,000 ສອງຫ້ອງ. ແຕ່ຕົວນີ້ອາດຈະບໍ່ອຸກປານໃດ ຫາກຈະບໍ່ອັນນັ້ນປານໃດ ເພາະວ່ານ້ອງໆເພິ່ນເຮັດໄດ້. ໂດຍ. ອັນແຕ່ວ່າເຂົາວົງກົບຍັງຫາເຂົາເຈົ້າມາອີກ ບໍ່ໄດ້ແລ້ວຕົວນັ້ນ. ງານລະອຽດ ເຂົາວົງກົບເຂົາເຈົ້າມາເຂົ້າໃຫ້ ແລ້ວກໍຫາຄືເກົ່າ ຫາໃຫ້ເຂົາເຈົ້າກິນນ້ຳກິນໃນຄືເກົ່າ. ໂດຍ ປະມານນັ້ນ. ຫຼັງຈາກນັ້ນກໍນ້ອງເພິ່ນເຮັດ ເຂົາເຈົ້າຕິດຕັ້ງໃຫ້ຮຽບຮ້ອຍແລ້ວ ເຂົາເຈົ້າເຮັດເອງ. ໂດຍ. ປະມານນັ້ນ. ໂດຍ ໂດຍ. ກໍຍັງພໍຄິດອອກຢູ່ ແຕ່ຕົວນີ້ເປັນໄປບໍ່ໄດ້ແລ້ວ ຖ້າບໍ່ມີຜູ້ມາເຮັດນຳຫັ້ນນະ. ປະມານນັ້ນ. ເບິ່ງພໍໄດ້ຢູ່ກ່ອນ ຕົວນັ້ນກະຄືຊິໝິ່ນໆແທ້ເນາະ. ແມ່ນ. ອັນໄມ້ຕົວນັ້ນນະ ເພິ່ນດຶງໄວ້ແນວນັ້ນບໍ່ ອັນນັ້ນນະ? ເພິ່ນດຶງໄວ້ແນວນັ້ນ. ຄືຊົງ ຫັ້ນເດ ເພິ່ນຕອກອັນກອດກັບອັນເຫຼັກຫັ້ນ ແຕ່ເບິ່ງ ແມ່ນ. ເບິ່ງຄືໝິ່ນຊ້ຳ. ພໍໄດ້ຢູ່ກ່ອນ. ໂດຍ. ຕົວນີ້ລະທາງນອກ. ແມ່ນ. ທາງນອກອີກ ຕົວນີ້ຍັງບໍ່ທັນວ່າ ຕົວນີ້ເນາະ. ໂອ້ຍ ກະເອົາເຖິງຕົວນີ້ອີກກ່ອນລະ. ໂດຍ. ຈັກໜ້ອຍຊິຮອດຍາມຝົນອີກແລ້ວນະ ພີ່ນ້ອງ ຕ້ອງໄດ້ປິດຕົວນີ້ອີກ. ແມ່ນ. ຝົນຊິເຂົ້າອີກຫັ້ນກະ ຖ້າວ່າອັນນີ້ແລ້ວ ກໍຍັງຮຽບຮ້ອຍແລ້ວ ກໍຊິມາກ້າວເຖິງຕົວນີ້. ເຮັດເປັນຈຸດໄປນີ້. ເຈົ້າ ເຈົ້າ. ເຮັດເປັນຈຸດໄປ ອາດຈະອັນເທຂຶ້ນແຫຼະ ໃຫ້ມັນສູງກວ່າໂຕນີ້. ໂຕນີ້ນະ ປະມານນີ້ແຫຼະ. ໂອເຄ ຕອນນີ້ກະທາງລູກສິດລູກຫາທາງແມ່ກະຍັງ ເພິ່ນກະຍັງສະໝ້ອຍຢູ່ບໍ່? ໂດຍ ສະໝ້ອຍຢູ່ ກະຊ່ອຍສ່ຳເພິ່ນຊ່ອຍໄດ້ ແມ່ນ ເຂົາເຈົ້າກະຊ່ວຍມາຫຼາຍເຕີບແລ້ວໄດ໋ ຜູ້ລະເລັກຜູ້ລະໜ້ອຍ. ແມ່ນ ຊ່ວຍຫຼາຍເຕີບແລ້ວ. ນັບຕັ້ງແຕ່ເສົາເປັນຫຍັງອີ່ຫຍັງ ເຂົາເຈົ້າຊ່ອຍມານີ້. ໂດຍ ໂດຍ. ຫຼາຍ ແລ້ວປະມານຢູ່ ຄັນວ່າໄລ່ລວມທັງໝົດນີ້ເນາະ ຕາມຕົວເລກຫັ້ນ ມັນຊິເຂົ້າລະດັບອັນ 40 ລະໄດ໋. 40 ລ້ານ. ໂດຍ. ໂອ້ ອ້າວ ຜູ້ຫ້າ ໂດຍ ຜູ້ 10 ຜູ້ເທົ່າໃດ ມາແຕ່ໄທບໍ ມາແຕ່ວຽງຈັນບໍ ໂຮມໄວ້ ເຈົ້າ ເຮົາຈົດໄວ້ ເຮົາຈົດໄວ້ ເຈົ້າ ຫັ້ນນະ ເຈົ້າ ປະມານນັ້ນ. ບັດນີ້ລະຄວາມຕ້ອງການແມ່ ສົມມຸດວ່າແມ່ມີເງິນລະ ແມ່ຊິ ໂດຍ ເທພື້ນນີ້ກ່ອນ. ອັນຂໍອະນຸຍາດເນາະ ຄັນຄວາມຕ້ອງການຫັ້ນນະ ຕາມແນວຄິດ ເພື່ອວ່າຢາກໃຫ້ຂຶ້ນເດືອນ 4 ນີ້ ຂຶ້ນມາຢູ່ນີ້ ເຈົ້າ ແລະ ຢາກໄດ້ອັນເທພື້ນວ່າຊັ້ນເດ ແລ້ວກັບອັນຢາກໄດ້ວົງກົບ ເຈົ້າ. ວົງກົບຈັກວົງ ສົມມຸດ ອັນວົງກົບນີ້ ເບື້ອງນີ້ມີປະມານເທົ່າໃດລູກ? ສອງເນາະ ສອງວົງ ມັນເປັນ ມັນວົງອັນກີບດຽວຫັ້ນເດ. ອໍ ແມ່ນບໍ່ ວົງຍາວໆຫັ້ນບໍ່? ແມ່ນ. ໂອ້ ໂດຍ ໂດຍ ໂດຍ. ສອງວົງ ແລ້ວເບື້ອງນີ້ກໍສອງ ເປັນຫົກ ໂດຍ ທົ່ວເປັນຫົກ ຕັນເນາະ ປະ ແມ່ນ ຕັນເລີຍໂຕນີ້ ຕັນໂຕນີ້ນະ. ທາງພີ້ອີກ ທາງພີ້ອີກປ່ອງລະສອງ. ໂດຍ ປ່ອງລະສອງ ເປັນຫົກປ່ອງ. ໂດຍ. ໂຕນີ້ລາວໄດ້ແລ້ວ ໂຕໃຫຍ່ນີ້ມີແລ້ວ ເຂົ້າທາງເຂົ້າອອກ ແຕ່ວ່າອັນຄວາມໝາຍວ່າບານປະຕູນີ້ລາວກໍເຮັດຊົ່ວຄາວເອົາ. ແມ່ນ. ສັງກະສີໃສ່. ມັນງົບບໍ່ຫຼາຍ ຍັງ 3000 ລະ 3000 ແລ້ວ. ໂດຍ ຍັງຄາເທພື້ນກັບຕັ້ງວົງກົບບານປະຕູນີ້ແຫຼະ. ໂດຍ ຍັງຄາປະມານນັ້ນ. ສັງກະສີກໍໄດ້ແລ້ວ ແຕ່ວ່າເປັນສັງກະສີ ແມ່ນ ທຳມະດາກ່ອນ ກໍໄດ້ຫຼາຍປີເຕີບຢູ່ ມັນກໍ ໂດຍ ບໍ່ໝັ້ນຄົງປານໃດແຫຼະ. ແມ່ນ. ດຽວມັນກໍຂີ້ໝ້ຽງກໍຂຶ້ນ ໂຕນີ້ມັນທຳມະດາເດ້. ແມ່ນ ເອົາແບບຊົ່ວຄາວກ່ອນ ໂດຍ ຊີ້ນີ້. ແລ້ວກໍໄດ້ຫຼາຍປີຢູ່ ນີ້ກໍໄດ້ ບໍ່ເປັນຫຍັງ ເຮົາຮື້ອອກໄດ້ ສັງກະສີ. ແມ່ນ. ສົມມຸດວ່າມີເງິນມີທອງກໍຢາກໃສ່ໂຕດີກໍເອົາອອກ ຮື້ອອກແລ້ວຈັ່ງໃສ່ໃໝ່. ແມ່ນແລ້ວ ຄວາມຄິດຫັ້ນຕ້ອງເປັນແນວນັ້ນຫັ້ນນະ. ໂດຍ ໂດຍ. ແຕ່ວ່າເຮົາຊິໄປໃຊ້ໂຕນັ້ນກໍງົບເຮົາມັນບໍ່ຫຼາຍ ເຈົ້າ ບໍ່ຫຼາຍ. ໂອເຄ ໂອເຄ ໄປເມືອເຮືອນບັດນີ້. ແມ່ ເຈົ້າ ມັນຊິຄ່ຳ ຊິກັບເມືອປະແລ້ວ ບໍລີກໍໄດ້. ຊາຍມີແລ້ວເນາະ. ໂດຍ ຊາຍກໍຍັງເຮໜ້ອຍໜຶ່ງ ຫີນໜ້ອຍໜຶ່ງ ປະມານເຄິ່ງລົດນ້ອຍ. ຊາຍລາວມີແລ້ວຫຼາຍເຕີບຢູ່ຊາຍ. ຄັນຊິສັ່ງມາອີກກໍແມ່ນສັ່ງເຮປູນເບິ່ງຊົງ. ແມ່ນ. ເຮກັບປູນມາເທພື້ນເດ້. ໂດຍ. ດິນນີ້ໄດ້ເບິດແລ້ວ ໄດ້ລະດັບເບິດແລ້ວໂຕນີ້. ໄປ. ອັນນີ້ເພິ່ນກໍຍັງບໍ່ແລ້ວເນາະ ຕອນນີ້ກໍໄດ້. ອັນເຂົາເຈົ້າໄປຫາເງິນ ເຂົາເຈົ້າຍັງໄປຫາເງິນ ຕ່າງຫາກ. ໂດຍ. ເພິ່ນກໍໃຜກໍພໍໃຜພໍມັນ ໃດກໍໄດ້. ໂອ້ຍ ຄູ່ມື້ນີ້. ໂດຍ ມີແຕ່ແນວແພງໆ ໂດຍ ມີແຕ່ແນວຍາກໆ. ແມ່ນ. ເອີຍ ມາເບິດແລ້ວບໍ່ ລູກສາວບໍ່? ລູກສາວລະ. ໂດຍ. ນາງເອີຍ ຄືບໍ່ໄຕ້ໄຟແດ່ລູກ? ຟ້າວດ່ວນເນາະ ເພາະວ່າມັນປວກຂຶ້ນໝົດແຫຼະ. ຟ້າວນຳໂຕນີ້ແຫຼະ. ອັນໂຕນີ້ມັນນັບມື້ມັນຊິລົ້ມແລ້ວວ່າຊັ້ນ. ໂດຍ. ປວກອີ່ຫຍັງກິນເບິດແຫຼະ. ນັ້ນແຫຼະ ຈັ່ງຟ້າວນະ ໄຕ້ໄຟແດ່ນາງ. ນ້ຳໃນເອົາມາສູ່ບ່າວກິນນະລູກເດີ. ບໍ່ເປັນຫຍັງ ບໍ່ຍາກນຳ ບໍ່ຍາກນຳ ກະຢ່າ ຊິເມືອແລ້ວ. ໂດຍ. ເອີ ໂອເຄ ຊິມານັ່ງພີ້ກໍໄດ້ຊະ ບັດນີ້ແຈ້ງແລ້ວເດ້. ຍູ້ລົດເພິ່ນມາພີ້ກໍໄດ້ ຈັກໜ້ອຍໃຫ້ນ້ອງເພິ່ນມາກໍໄດ້. ໜາວເນາະ ໂອ້ ຂ້ອຍຄືບໍ່ໄດ້ໜາວປານໃດ ຄືວ່າແລ້ວລາວເປັນຄົນອັນນີ້ເດ້. ເຢັນ. ກໍເລີຍເຢັນຈັກໜ້ອຍ. ຕໍ່ໄຟມານີ້ຄັກນີ້ ອັນນີ້. ໂດຍ. ຫ້ອງຜູ້ນາງມານັ່ງນຳກັນເດີ. ນະ ສະບາຍດີ. ເຈົ້າ ສະບາຍດີ. ຜູ້ນີ້ຜູ້ຫຼ້າ. ໂດຍ. ໂອເຄ ແມ່ຫຍັບໄປຫັ້ນກໍໄດ້ ຖອຍໄປ ລົບກວນແດ່ ມັນຢາກໄຟໜ້ອຍໜຶ່ງ. ໂອ້ຍ ຫຍຸ້ງຍາກໜ້ອຍໜຶ່ງເນາະ. ໂອເຄ. ປະມານນີ້. ເອີ ໄດ້ລະ ໂອເຄ. ມານັ່ງຢູ່ພີ້ລູກ. ອ້າຍຜູ້ໜຶ່ງເດ້ ອ້າຍຄົນໜຶ່ງເດ້. ເຮັດທາງຍັງທັນມາ. ເອີ ບໍ່ເປັນຫຍັງ ບໍ່ເປັນຫຍັງດອກ. ໂອ້ ໄດ້ລະ ນີ້ມາຢູ່ນີ້ກໍໄດ້ ນ້ອງໆມາຢູ່ນີ້ກໍໄດ້. ມາຢູ່ພີ້ລູກ ຢູ່ພີ້ ມາຢູ່ພີ້. ເອີ ເຮັດຄ້ຳ ເຂົາເຈົ້າເຮັດຄ້ຳເນາະ ມື້ນີ້ເນາະ. ເຮັດທາງຄອນກຣີດຕິ ໃນບ້ານກໍເຮັດຄືກັນ. ໂດຍ. ໃນບ້ານກໍເຮັດຢູ່ ແຕ່ວ່າເພິ່ນໃຊ້ລົດເອົາຕອນນັ້ນ ໃຊ້ລົດໂມ່ເອົາ. ໂດຍ. ໜາວບໍ່ລູກ? ບໍ່ເປັນຫຍັງ ບໍ່ເປັນຫຍັງ. ມາໃກ້ໆແມ່ເຈົ້າພີ້ກໍໄດ້. ມາ ມາ ມາ. ສະທ້ອນໄຟໜ້ອຍໜຶ່ງ. ເອີ ໂອເຄ. ມັນຄາດດິນຊາຍແດ່. ໂອເຄ. ໂອເຄ ບັດນີ້ ນັ່ງດີໆລູກ. ໜາວບໍ່? ບໍ່ໜາວປານໃດ ທຳມະດາ ທຳມະດາ. ໂອເຄ ມີແຕ່ບໍ່ໄດ້ຊື້ຫຍັງມາຝາກ ຊິເອົາເງິນໄວ້ໃຫ້ກ່ອນ ອັນນ່າ ຊິສົມທົບເງິນຊ່ອຍລາວ. ມີເງິນ ອັນນ່າ ເງິນຜູ້ໃຫຍ່ໃຈດີເພິ່ນຝາກໄວ້. ໂດຍ. ຝາກໄວ້ນຳເຮົາແຫຼະ ເພິ່ນວ່າຊ່ອຍໃຜກໍໄດ້ນະ. ເພິ່ນວ່າຊ່ອຍໃຜກໍໄດ້ ແລ້ວເຮົາຊິແບ່ງຊ່ອຍເຈົ້າ ໜຶ່ງ ສອງ ສາມ ສີ່ ຫ້າ ເຮົາຊິແບ່ງຊ່ອຍແມ່ຫັ້ນ 500,000 ເດີແມ່ເດີ. ໂດຍ. ອັນນີ້ເງິນຜູ້ໃຫຍ່ໃຈດີຢູ່ຝັ່ງໄທ. ຈ້າ. ເພິ່ນຝາກໄວ້ ຈ້າ ແລະຊິແບ່ງຊ່ອຍເຈົ້າ. ໂດຍ. ແລ້ວແຕ່ເຈົ້າໄວ້ໃຊ້ຈ່າຍເດີ ໄວ້ຊ່ອຍ 500,000. ໂດຍ ໂດຍ. ລາວກໍພາລະຫຼາຍ ພີ່ນ້ອງເອີຍ. ໂດຍ. ທັງເບິ່ງແຍງລູກແດ່ ຢາກເຮັດເຮືອນແດ່ ປານນັ້ນຈັກອັນໃດອັນຢາ. ຜູ້ນີ້ກໍເພິ່ງພາຕົວເອງບໍ່ໄດ້ ຕ້ອງໄດ້ໃສ່ແພມເພີດເນາະ. ໂດຍ. ໃສ່ຕະຫຼອດໄດ໋ຫັ້ນ. ແລ້ວກໍອາໄສເງິນເດືອນລາວ ລາວກໍເປັນ ໂດຍ ອາຈານ ເປັນຄູຫັ້ນແຫຼະ ສອນນັກຮຽນ. ແລ້ວກໍລູກລາວແຕ່ລະຄົນ ທັງນ້ອງໆ ເພິ່ນກໍໄດ້ເຂົ້າໂຮງຮຽນເບິດສູ່ຄົນເລີຍ. ຜູ້ນີ້ເປັນຜູ້ກົກ ຜູ້ນີ້ເປັນຕໍ່ຈາກ ໂດຍ ຜູ້ນີ້ ແລ້ວກໍມີຕໍ່ຈາກຜູ້ນີ້ຜູ້ຊາຍ. ຖ້າພີ່ນ້ອງເບິ່ງຄລິບ ບໍລີຊິຈຳໄດ້ ແລ້ວກໍຜູ້ນີ້ເປັນຜູ້ຫຼ້າເນາະ. ຜົວແມ່ຫັ້ນເສຍແລ້ວເນາະ ເສຍຊີວິດແລ້ວເນາະ. ໂດຍ ເສຍຊີວິດຫຼາຍປີແລ້ວ. ບໍ່ຢາກຈື່ປານໃດ ແລ້ວລາວກໍບໍ່ໄດ້ເອົາລູກເອົາຜົວໃໝ່ ມີແຕ່ຢູ່ນຳລູກ ໂດຍ ທັງສີ່ຄົນ. ແມ່ນ. ສົ່ງເສີມໃຫ້ເຂົາເຈົ້າຮຽນ ພີ່ນ້ອງກໍໄດ້ຢູ່ນຳກັນນີ້. ເຂົ້ານ້ຳຊ້ຳປາກະຍັງມີຢູ່ບໍ່ຕອນນີ້? ອັນ ກໍໄດ້ ເຂົ້ານ້ຳຊ້ຳປາ ແລ້ວກໍມີແຕ່ວ່າ ອັນມີແຕ່ວ່າບໍ່ຫຼາຍປານໃດ. ໂດຍ ໂດຍ ໂດຍ. ເຮົາກໍຢາກລືມແຫຼະ ແມ່ບໍ່ໄດ້ມີນາເຮັດໄດ໋ເນາະ. ໂດຍ. ບໍ່ມີ. ຢາກລືມແຫຼະພີ່ນ້ອງ. ໂດຍ. ມີແຕ່ອາໄສເງິນຊື້ກິນ. ແມ່ນ ອາໄສເງິນຊື້ກິນ. ຊື້ກິນແຕ່ລະມື້. ຈ້າ. ເພາະວ່າບໍ່ມີໄຮ່ມີນາເດ້. ດິນກໍອາໄສດິນເຂົາເຈົ້າຢູ່. ຊື້ທຸກຢ່າງນະ ເວົ້າແລ້ວກໍໄດ້ເນາະ. ແມ່ນ. ຄ່າໃຊ້ຈ່າຍຕ້ອງ ຊື້ທຸກຢ່າງເລີຍ. ສົມມຸດວ່າ 50 ກິໂລນີ້ໄດ້ຢູ່ ເດືອນເນາະລະ. ໄດ້ຢູ່ເນາະ ເດືອນໜຶ່ງເນາະ. ແມ່ນ ເດືອນ ລາງເທື່ອກໍເດືອນປາຍພຸ້ນລະ. ອໍ ສະແດງວ່າບໍ່ເປືອງປານໃດຊັ້ນນະ. ເພາະວ່າໄປ ຍາມໄປໂຮງຮຽນແຫຼະ ບາງເທື່ອມັນກໍບໍ່ທ່ວງທັນ ເຂົາເຈົ້າກໍໄດ້ເອົາເງິນນີ້ໄປຊື້ເຂົ້າປຽກອີ່ຫຍັງກິນຫັ້ນເດ້. ໂດຍ ໂດຍ. ໂດຍ ປະມານນັ້ນ ມັນຈັ່ງບໍ່ເປືອງນະ. ໂດຍ ໂອເຄ ມີແຕ່ເຮົາເມືອປະເດີບັດນີ້ເດີ. ໂດຍ ມີແຕ່ ໂດຍ ຝາກແມ່ ເຈົ້າ ຂອບມຸກຂອບໃຈຜູ້ໃຫຍ່ໃຈດີເພິ່ນໜ້ອຍໜຶ່ງເດີ ເຈົ້າ ແມ່ອວຍພອນໃຫ້ເພິ່ນແດ່ກໍໄດ້ ເພິ່ນບໍ່ໃຫ້ອອກຊື່ອອກສຽງດອກ ຜູ້ໃຫຍ່ໃຈດີເພິ່ນຝາກເງິນໄວ້ນຳເຮົາເດີ. ຂອບໃຈເດີ ໂດຍ. ຂອບໃຈເດີ ຜູ້ໃຫຍ່ໃຈດີ. ຂອບມຸກຂອບໃຈຫຼາຍໆ ຢູ່ດີມີແຮງ ສຸຂະພາບແຂງແຮງເດີ ກ້າວໜ້າ ໂດຍ ທາງໜ້າທີ່ການງານ. ໂດຍ. ໂດຍ. ຫາກແຕ່ວ່າທາງນີ້ແລ້ວກໍພູມໃຈຫຼາຍໆ ທີ່ວ່າອັນໄດ້ເງິນມາຊ່ອຍແດ່ເນາະ ອັນບ່າວລີເອົາມາຊ່ອຍນະ ເງິນດັ່ງກ່າວນີ້ແຫຼະ ກໍຂ້ານ້ອຍກໍຊິໄປຊື້ອັນໂຮມ ໄປຊື້ຊີມັງນັ້ນລະ. ໂດຍ. ແລ້ວກໍໄດ້ມາເພີ່ມອີກ ຊື້ຊີມັງ ແລ້ວກໍຊິເທພື້ນເຮືອນ. ຂອບໃຈນຳເພິ່ນ ເຈົ້າ ແລະ ຂອບໃຈທາງບ່າວລີເດີ ໂດຍ ສຸຂະພາບແຂງແຮງ ໂດຍ ຂອບໃຈ ຫຼາຍ ໆ ສຸຂະພາບແຂງແຮງ ໂດຍ ກ້າວໜ້າທາງໜ້າທີ່ການງານເດີ. ໂດຍ. ອັນ ຄັນວ່າມີເວລາທີ່ວ່າເໝາະສົມກະມາຢ້ຽມຢາມຖາມຂ່າວແດ່ນະລູກເນາະ. ໂອເຄ. ອັນນັ້ນນະແມ່ລູກ ຂອບໃຈນຳເພິ່ນແດ່ລູກ ຂອບໃຈເດີ. ໄດ້ຢູ່ບໍ່? ໂດຍ ໂດຍ. ຢູ່ດີມີແຮງ. ບໍ່ຄ່ອຍມີເວລາ ເຮົາກໍໄດ້ ມັນຫຼາຍທາງໄປ. ໂດຍ ບໍ່ຕິແຫຼະ. ມື້ນີ້ໄດ້ມາທາງບ້ານນາໝາກເກືອ ກໍເລີຍ ເອົ້າ ແວະມາຢ້ຽມກ່ອນວ່າ. ເຈົ້າ. ມາຢ້ຽມມາຢາມກ່ອນ. ເຈົ້າ. ບໍ່ໄດ້ມາແຕ່ດົນແຫຼະ. ໂດຍ. ເງິນກະເພິ່ນບໍ່ໄດ້ເຈາະຈົງດອກ ເພິ່ນວ່າຝາກໄວ້ນຳເຮົາວ່າຊ່ອຍໃຜກໍໄດ້ ໂດຍ ແຕ່ເຮົາມາເຫັນແມ່ແລ້ວກໍເລີຍວ່າ ໂດຍ ຢາກສົມທົບນຳເນາະ ກະບາ ເພາະວ່າຢູ່ຫຼາຍຄົນ ພີ່ນ້ອງເອີຍ. ອັນນັ້ນເດີ ຢູ່ດີມີແຮງເດີ ເຈົ້າ ກັບປ້າກ່ອນເດີ ນ້ອງໆເດີ. ຄືກັນ ຢູ່ດີມີແຮງຄືກັນເນາະ. ບໍ່ໄດ້ຊື້ຫຍັງມາຝາກ ເດີນທາງປອດໄພເນາະ. ໂດຍ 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 ໂດຍ. ເດີນທາງປອດໄພ ຢູ່ດີມີແຮງ. ເຈົ້າ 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 ເດີນທາງປອດໄພເດີແມ່ລູກ. ເດີນທາງປອດໄພເດີ. ໂອເຄ ເຈົ້າ ໂອເຄ ໄປປ້າກ່ອນເດີ ຢູ່ດີມີແຮງ. ເຈົ້າ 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 ໂອເຄ ພີ່ນ້ອງ ຄ່ຳຕຶດຕື່ ບາດນີ້ກໍໄດ້ ເອົາ ລືມໂຄນ ຂອບໃຈ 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 ບໍ່ເປັນຫຍັງ ບໍ່ເປັນຫຍັງດອກ ຂອບໃຈ ໄດ້ແລ້ວ ໄດ້ແລ້ວ ຂອບໃຈ ຂອບໃຈ. ໄປ ໂອເຄ ພີ່ນ້ອງ ບ່າວລີຂໍໂຕເດີນທາງ ຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ມີແຕ່ມາຢ້ຽມທາງແມ່ຄູກັບນ້ອງໆເພິ່ນ ກໍຢູ່ກັນ ເຮືອນເກົ່ານີ້ແຫຼະ ລາວກໍໄດ້ເຮືອນຊິລົ້ມຊິຫັກແຫຼະ ເຮືອນໃໝ່ກໍກຳລັງຄ່ອຍເຮັດຄ່ອຍສ້າງໄປວ່າຊັ້ນ. ມີແຕ່ຂອບອົກຂອບໃຈຫຼາຍໆ ຜູ້ໃຫຍ່ໃຈດີເພິ່ນຢູ່ທາງຝັ່ງໄທ ເພິ່ນຝາກເງິນມານຳບ່າວລີຈຳນວນໜຶ່ງ ບ່າວລີກໍບິແບ່ງມາຊ່ອຍ ອັນນ່າ ນ້ອງໆເພິ່ນ 500,000 ເນາະ ມາຊ່ອຍນ້ອງເພິ່ນ ແລ້ວກໍໃຫ້ເພິ່ນສົມທົບນຳຫັ້ນແຫຼະ ລາວຢາກຊື້ຫຍັງກໍແລ້ວແຕ່ລາວເນາະ ເງິນກະແບ່ງໄປຜູ້ເລັກຜູ້ນ້ອຍ ພີ່ນ້ອງເອີຍ. ຈັ່ງໃດກໍໄດ້ ຢູ່ດີມີແຮງ ໂຊກໝານເດີ ໄປກ່ອນ ເຈີກັນໃໝ່ພີ່ນ້ອງ ຄ່ຳແລ້ວ.